ອັນນີ້ກະແມ່ນ້ອງແຄນປອກໜໍ່ໄມ້ ບໍ່ແມ່ນ ເຮັດຖົງ ຫາຊິຖົງມັນ ບໍ່ຮູ້ເລີຍ. ໂອ້ຍ ອ່າງ ໄມ້ໄລ່ ໄມ້ດອງ ດອງໄວ້ ຊິເຮັດສົມໄວ້ ບໍ່ຮູ້ເລີຍ ໃສ່ຖົງ ໃສ່ຖົງແລ້ວກໍຕົ້ມ ແມ່ນ. ຜ່າເອົາ ບໍ່ຮູ້ເລີຍ ມັນຈະສຸກໄວ ແມ່ນ ອັນນີ້ເອົາໄປໜຶ້ງ ບໍ່ໄດ້ຕົ້ມບໍ່? ໄປໜຶ້ງກ່ອນບໍ່? ຫຼືຈະຕົ້ມ? ໜຶ້ງແລ້ວກໍຕົ້ມກໍໄດ້ ບໍ່ຕົ້ມກໍໄດ້ ຢ້ານແຕ່ມັນຂົມ ບໍ່ຮູ້ເລີຍ ບໍ່ຕົ້ມ. ຫາມັນ ເພິ່ງຫາມັນຈາກປ່າ ປ້າ ເກືອບເຮົານັ່ງ. ແຄ່ໄປກີດໄວ້ແລ້ວກໍ ຢາກຈີກກໍໄດ້ ບໍ່ຈີກກໍໄດ້ ບໍ່ຮູ້ເລີຍ. ຢ່າບັງນ້ອງນາງ. ຈັກຊິໄດ້ຈັກຖົງ ຖ້າເບິ່ງບໍ່ຮູ້ເລີຍ. ເອົາເຫຍນັ້ນ ຍອມອອກນ້ອງນາງ. ງາມອີ່ຫຼີເລີຍ ແຕ່ມີຄົນໜໍ່ໄມ້. ໜໍ່ໄມ້ສົດໆ ໃໝ່ໆ ຫາມາຈາກປ່າ ມາຊິເຮັດກິນເນາະ. ເພິ່ງມາແຕ່ປູ່ນ້ອງແຄນອອກນາ ກໍເລີຍເອົາໜໍ່ໄມ້ຝາກໃຫ້ເອື້ອຍນ້ອງແຄນພຸ້ນເລີຍ. ນ້ອງແດນນີ້ກໍຫຼິ້ນເຊືອກຢູ່. ຜູ້ຍ່າປາລຸງແມ່ນ ຜູ້ຍ່າ ນົບ ນົບ ນົບ. ປິ່ນຫາປາລຸງພຸ້ນຕິ. ພີ້ ປິ່ນນະພີ້. ມືກໍດຳໆຊະ ຈັກໄປບາຍອີກ. ນີ້ ເລກຊິອອກຫຍັງ? ຟັງເດີປາລຸງ ເວົ້າໃໝ່ດູ. ບອກປາລຸງນະແມ່ ສະຢາກນົມ ບອກນະແມ່ ບອກວ່ານີ້ ນີ້ ນີ້ ບອກເລີຍ. ເລກຊິອອກຫຍັງ? ໄວ ເພິ່ນຊິບໍ່ໄດ້ກິນຂະໜົມ. ຫຼຽວມາພີ້ ບໍ່ ໜູ ມີແຕ່ໜູກັບໜູ. ອອກແຕ່ໜູນະບໍ່? ບໍ່ນີ້ ນີ້ ອອກແຕ່ໜູນະບໍ່? ບອກຕົວເລກ ເອົາເລກເດ້ ບອກຕົວເລກ. ມີເລກຫຍັງແດ່? ບໍ່ນີ້ ບໍ່ນີ້ ນີ້ ບໍ່ຕ້ອງກິນຂະໜົມໂລດ ບໍ່ຕ້ອງກິນຂະໜົມໂລດ. ແມ່ນໜໍ່ໄມ້ເຫຍ. ອາກາດໜໍ່ໄມ້ ເອົາໃສ່ຖົງໃຫຍ່ ໃສ່ຖົງໃຫຍ່. ຢ່າຫຍອກເນາະ. ນີ້ຄືວ່າໃສ່ຖົງເນາະ. ຫັດເອົາໄປ ກຳລັງໃສ່ຖົງ ປ້າລຸງເອີຍ. ຊິໄດ້ຈັກຖົງ? ຫຼາຍຖົງ ຖົງນ້ອຍ ຖົງບໍ່ໃຫຍ່ ຕ້ອງເອົາ ກຳລັງຫາໃສ່ຖົງ. ກຳລັງຫາ ນ້ອງພຸ້ນ ນ້ອງນັ້ນກໍຫາກິນຊ່ວຍລຸງ. ໄປປູກແຕງໂມອີກຕົວນີ້ນະ ປູກແຕງໂມ. ຫາໄປເລື້ອຍໆ ຈົນເບິດພຸ້ນ ປ້າລຸງເອີຍ ແລ້ວກໍເອົາໄປໜຶ້ງ ໜຶ້ງແລ້ວກໍຕົ້ມ ຕົ້ມແລ້ວກໍຫ້ອຍໄວ້ ບາດນີ້ ປ້າລຸງເອີຍ ຢາກກິນຍາມໃດກໍກິນ ເອົາມາຕົ້ມນ້ຳຮ້ອນກ່ອນຈະກິນ ບໍ່ຕົ້ມກໍໄດ້ເນາະແມ່ ມີແຕ່ຊອຍໆ ຕອນນ້ອຍໆ ເອົາໄປແກງ ແມ່ນ ເປັນແບບດອງເດ້. ເອົາໄວ້ເຫິງກໍໄດ້ ແບບບໍ່ມີຕູ້ເຢັນກໍໄດ້. ໄດ້ກິນເຫິງ ເອົາເຮັດໄດ້ກິນເຫິງ. ຢູ່ບ້ານນ້ອງແຄນເອີ້ນວ່າໜໍ່ໄມ້ສົ້ມ ປ້າລຸງເອີຍ ແຕ່ມັນບໍ່ໄດ້ສົ້ມເດ້ ປ້າລຸງ ບາງອັນກໍສົ້ມ. ດອງໄວ້. ອັນກໍຂາວແຮງດີ. ເປັນແໜງມັນກັບໜໍ່ມັນ ປ້າລຸງ ກໍຊິເປັນໜໍ່ມັນ. ກໍໜໍ່ມັນ ແໜງມັນ ເອົາມາເຮັດ ບໍ່ມີແໜງ ບໍ່ມີແຕ່ໜໍ່ບໍ່ນີ້ ໜໍ່ນ້ອຍໜໍ່ໃຫຍ່ເນາະ. ໜໍ່ໃຫຍ່ ໜໍ່ໄມ້ລາວ ໜໍ່ໄມ້ຄົນຢູ່ປະເທດໄທເນາະ. ຈັດໄປແຕ່ຖົງນ້ອຍໃສ່ນ້ອຍເອົາ ຖົງນ້ອຍໄດ້ຫຼາຍ ຖົງໃຫຍ່ໄດ້ໜ້ອຍ ແຕ່ໄດ້ຫຼາຍ ລຸງເອີຍ ມາ. ຕອນນີ້ເຮົາກໍລໍລຸ້ນໄດ້ຢູ່ປະມານ ໜຶ່ງ ສອງ ສາມ ເຮົາກໍໄດ້ສາມຖົງ ຖົງທີສີ່. ຖົງທີສີ່ກຳລັງຊິໄດ້. ຂາວລິບ ລິບໃສ່ຖົງ. ນີ້ປ້າລຸງ ພໍ້ກັບຊ່ອງນ້ອງແຄນ ນີ້ນ້ອງແຄນກະພານ້ອງນ້ອງແຄນມາກິນຂະໜົມທີ່ປ້າລຸງໄດ້ຊື້ໃຫ້ຕອນນັ້ນ. ແຊບບໍ່ນ້ອງເດນນີ້? ແຊບ. ກິນດີໆ ນ້ອງເພິ່ນຢາກໄດ້ກິນຂະໜົມກັບປ້າລຸງເລີຍ ຈະບໍ່ມີປ້າລຸງໃຫ້ກະຈັກຊິໄດ້ຊື້ຫຼືບໍ່ ວ່າເງິນກໍບໍ່ມີປ້າລຸງ.